ມື້ນີ້ຈອຍກໍຊິມາຣີວິວເກັບຜັກກາດໄປເຮັດແນວກິນ ກິນຕອນແລງໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງມື້ນີ້ຈອຍກໍນອນນາຄົນດຽວຄືເກົ່າເດີທຸກຄົນ, ນອນນາຄົນດຽວ. ມື້ນີ້ຈອຍບໍ່ມີຫຍັງກິນ, ຈອຍກໍຄືມາຫາເກັບຜັກກາດໄປເຮັດແນວກິນໃຫ້ທຸກຄົນເບິ່ງ, ແລ້ວກໍເຮັດແຈ່ວໝາກກອກນຳ. ໝາກກອກກໍຄືບໍ່ໄດ້ປູກ, ທຸກຢ່າງຄືຫາກິນເອງຕາມປ່າຕາມພູເຂົາ. ຜັກນີ້ກໍຄືໄດ້ປູກເອົາເດີທຸກຄົນ. ມີຫຼາຍໆຄົນຖາມຈອຍວ່າ ຈອຍ ຜັກກາດປູກເຮັດຫຍັງ? ຄືວ່າປູກຫຼາຍແທ້, ປູກໄວ້ກິນບໍ່ ຫຼືວ່າໄວ້ຂາຍ? ກໍຄືລວມໆກໍຄືສ່ວນຫຼາຍຈະເອົາໄວ້ກິນເດີທຸກຄົນ, ເຫຼືອກິນກໍຈັ່ງຂາຍ. ອັນຜັກກາດກໍຄືເຮັດກິນແບບບ້ານໆ, ເຮັດກິນຕາມສະໄຕທີ່ຕົວເອງມັກເລີຍ. ເປັນຈັ່ງໃດກໍກຽມໄປຮັບຊົມຄລິບເຕັມ ຄລິບຍາວໆກັນເລີຍເດີ. ວ່າແລ້ວກໍໄປເບິ່ງຄລິບຍາວກັນເລີຍເດີ. ສະບາຍດີທຸກຄົນ, ມື້ນີ້ຈອຍກໍຊິມາຣີວິວເຮັດແນວກິນໃຫ້ເບິ່ງເດີ. ເຊິ່ງມື້ນີ້ຈອຍຢູ່ໃນນາ ບໍ່ມີແນວຊິກິນ, ກິນມື້ແລງ ເພາະວ່ານອນນາຄົນດຽວ. ຈອຍກໍຄືຊິມາເກັບຜັກກາດທີ່ແມ່ຂອງຈອຍປູກເອົາໄວ້ຢູ່ໃນສວນ ຢູ່ໃນຫ້ວຍ ໃຫ້ໄປເຮັດແນວກິນເດີ. ຜັກກາດນີ້ກໍຄືປູກແບບບໍ່ໄດ້ຫົດນ້ຳເລີຍເດີທຸກຄົນ. ທຸກຢ່າງຢູ່ບ້ານຈອຍສ່ວນຫຼາຍປູກຈະບໍ່ມີການຫົດນ້ຳເລີຍເດີ, ຖ້າແຕ່ວ່າຝົນຕົກມາ ຫຼືວ່ານ້ຳໝອກລົງມາ ຜັກແລ້ວມັນກໍງາມແລ້ວແບບນີ້ນະ. ເພາະຍາມນີ້ເກັບກ່ຽວເຂົ້ານາແລ້ວ ກໍຊິເລີ່ມປູກຜັກໃນກາງນາ ແຮງງາມກວ່າໃນກາງໄຮ່ແບບນີ້ອີກເດີ. ຜັກຢູ່ໃນກາງນາ ເພາະວ່າດິນມັນຊຸ່ມ. ອັນນີ້ກໍຄືແມ່ນຜັກໃນກາງສວນ, ຜັກຢູ່ໃນກາງພູເຂົາ ບໍ່ຄ່ອຍງາມປານໃດ ເພາະວ່າຊ່ວງນີ້ຍັງບໍ່ຄ່ອຍມີຝົນແດ່ແບບນີ້ນະ. ແລ້ວເປັນຈັ່ງໃດກະກຽມແບບວ່າທຸກຄົນເກັບຜັກມາກະແບບນີ້ແຫຼະ. ອັນນີ້ຄືເປັນການເກັບຜັກເດີ, ເກັບເອົາແບບເທົ່າທີ່ເຮົາຈະກິນພໍຫຍັງແບບນີ້. ເກັບຜັກກະຄືຕ້ອງເກັບຜັກຫອມນຳ, ຜັກຫອມນີ້ກະຄືປູກເອົາເດີທຸກຄົນ. ຈະມີຜັກບົ່ວ ແລ້ວກະຜັກທຽມ, ຈອຍຈະເອົາຜັກບົ່ວໄປໃສ່ແກງ, ສ່ວນຜັກທຽມຈະເອົາໄປເຮັດແຈ່ວເດີ, ໄປຕຳແຈ່ວ. ຫຼັງຈາກນີ້ເຮົາກໍຄືໄດ້ມາແລ້ວສຳລັບຜັກກາດ. ຫຼັງຈາກເກັບຜັກກາດແລ້ວ ແລ້ວຕໍ່ມາກໍຄືມາຫາເອົາໝາກກອກທຸກຄົນ, ໝາກກອກຢູ່ລຽບນາເລີຍເດີ. ໝາກກອກກໍຄືບໍ່ໄດ້ປູກເລີຍ, ໝາກກອກປ່າຄືແບບວ່າກຳລັງສຸກໃນຍາມນີ້, ໝາກກອກກຳລັງສຸກຕົກລົງໃນດິນ, ຈອຍກໍເລາະມາຫາເກັບເອົາທຸກຄົນ. ໝາກກອກຄືໂຄດງາມເລີຍ, ຈອຍກໍເກັບເອົາພຽງແຕ່ສີ່ໝາກຫ້າໝາກກໍພໍແລ້ວ, ເອົາເທົ່າທີ່ແບບວ່າເຮົາຈະກິນເຮັດແຈ່ວໄດ້ແບບນີ້ທຸກຄົນ. ສະຫຼຸບແລ້ວກໍຄືໄດ້ມາຫົກໝາກ, ຈອຍວ່າໄດ້ມາແຕ່ຫ້າໝາກ. ຫຼັງຈາກນີ້ເຮົາກໍຄືໄດ້ມາໝົດແລ້ວ, ຕໍ່ມາກໍຄືຊິມາລ້າງນ້ຳທຸກຄົນ. ມັນກໍມືດແລ້ວເດີ, ນັບແຮງດົນໄປມັນແຮງມືດເດີ, ເພາະວ່າກວ່າຊິໄດ້ຄລິບໜຶ່ງເຮົາຕ້ອງໃຊ້ເວລາດົນ, ແລ້ວກໍຖ່າຍມື້ແລງອີກ ມັນກໍເລີຍມືດບໍ່ແຈ້ງປານໃດເດີ. ແລ້ວຕໍ່ມາກໍຄືກຽມດັງໄຟເລີຍ, ຫຼັງຈາກລ້າງຜັກແລ້ວ ແລ້ວອຸປະກອນຫຍັງກໍຄົບແລ້ວ ກໍດັງໄຟ. ບັດນີ້ດັງໄຟເຮັດແນວກິນ. ເຕົາໄຟເຮົາກໍຄືໃສ່ເຕົາຄຽງແບບນີ້ເດີທຸກຄົນ. ຫຼັງຈາກນີ້ແລ້ວຕໍ່ມາກໍເອົາໝໍ້ມາ ແລ້ວກໍເອົານ້ຳໃສ່ເລີຍແບບນີ້, ເອົານ້ຳກິນນັ້ນແຫຼະເຮົາໃສ່ນັ້ນ ແລ້ວກໍເອົາເກືອໃສ່ ແປ້ງນົວໃສ່ ແລ້ວກໍເອົາໝາກເຜັດໃສ່. ຫຼັງຈາກນີ້ເຮົາກໍຄືເອົາໃບຂີງໃສ່ນຳທຸກຄົນ, ໃບຂີງໃສ່ເພື່ອເພີ່ມຄວາມຫອມ ແລ້ວກໍຝາໝໍ້ປິດ ແລ້ວກໍເອົາໄປຄ້າງນ້ຳ ຄ້າງໝໍ້ໄວ້ເລີຍ. ສຳລັບແກງຜັກຢູ່ບ້ານຈອຍທຸກຄົນ ເຮົາກໍຄືຈະແກງແບບວ່າ ຄຳວ່າແກງຜັກເດີ ຢູ່ບ້ານຈອຍຈະແກງຜັກລ້ວນເລີຍທຸກຄົນ. ຖ້າວ່າແກງຊີ້ນແທ້ ເຂົາເຈົ້າຈະເອົາຜັກໃສ່ນຳ, ແຕ່ວ່າຖ້າວ່າແກງຜັກນີ້ກໍຄ້າຍໆເຮົາຕົ້ມຜັກຫັ້ນແຫຼະ, ຕ່າງແຕ່ວ່າເອົາເກືອແປ້ງນົວໃສ່ ມັນຈະແຊບ. ຄັນເຮົາຕົ້ມຜັກສຸບນີ້ ເຮົາຈະບໍ່ໃສ່ເກືອ ບໍ່ໃສ່ແປ້ງນົວຫຍັງເລີຍເດີ. ຈາກນີ້ລະຫວ່າງນັ່ງຖ້າ ຈອຍກໍຮອຍໝາກເຜັດ ກຽມຈີ່ເຮັດແຈ່ວນຳ ແລ້ວກໍເບິ່ງ ດົນໄປສັກພັກໜຶ່ງ ເບິ່ງໝໍ້ມັນກໍຟົດເດືອດແລ້ວ ກໍຜັກກາດໃສ່ເຂົ້າໄປເລີຍ. ແບບນີ້ກໍຄືແບບນີ້ເລີຍເດີທຸກຄົນ. ຜັກກາດໃສ່ເຂົ້າໄປແລ້ວກໍເນັ້ນໆລົງໃຫ້ມັນຫຍອບ ໃຫ້ນ້ຳມັນຖ້ວມ ແລ້ວຜັກກາດມັນໝາດ ແລ້ວມັນກໍຊິຫຍອບລົງເລື້ອຍໆແບບນີ້ນະ. ຈາກນີ້ກໍຝາໝໍ້ປິດໄວ້ ແລ້ວກໍພະຍາຍາມແບບດັງໄຟໃສ່ເລື້ອຍໆ ແນວໃດກໍໄດ້ ຈົນກວ່າແບບໝໍ້ມັນຊິຟົດ ມັນຊິເດືອດ. ລະຫວ່າງນີ້ກໍຄືຈີ່ໝາກເຜັດ ຈີ່ໝາກເອືອດເດີ, ບ້ານຈອຍເອີ້ນໝາກເອືອດເດີ, ບ້ານຈອຍບໍ່ໄດ້ເອີ້ນໝາກເຜັດເດີ, ເຂົາຈະເອີ້ນໝາກເອືອດ. ໝາກເຜັດຈະເປັນພາສາໃນເມືອງ, ໝາກເອືອດເປັນພາສາບ້ານໆຂອງເຮົາ. ຕໍ່ມາກໍຈີ່ໝາກກອກ, ໝາກກອກກໍຄືໝົກເອົາເດີທຸກຄົນ, ໝົກເອົາເດີ. ເຮົາຊິຕຳແຈ່ວນະ, ຕຳແຈ່ວໝາກກອກເດີ. ອັນນີ້ນະ ໝາກເອືອດທີ່ຈອຍຈີ່ມາກໍຄືເຮັດແຈ່ວໝາກກອກ, ຈີ່ໄປຈີ່ມາດົນສັກພັກໜຶ່ງ ມັນກໍຄືສຸກແລ້ວ ໝາກກອກທຸກຄົນທີ່ເຮົາຈີ່. ຫຼັງຈາກນີ້ແລ້ວກໍເບິ່ງໝໍ້ ເບິ່ງໝໍ້ ມັນດົນແລ້ວ ແບບຜັກກໍເປື່ອຍແລ້ວ ກໍເອົາຜັກຫອມໃສ່. ຜັກຫອມຈອຍມາກໍຄືຈະເປັນຜັກບົ່ວທີ່ຈອຍເກັບມານັ້ນແຫຼະ. ສຳລັບຜັກຫອມໃສ່ກໍມີແຕ່ຫອມບົ່ວແຄ່ນີ້ແຫຼະທຸກຄົນ. ແລ້ວຕໍ່ມາມັນກໍຄືສຸກແລ້ວ ປົງເອົາໄວ້ເລີຍ. ຈາກອັນປົງໝໍ້ໄວ້ແລ້ວ ກຽມຕຳແຈ່ວໝາກກອກ ກໍຄືເອົາເກືອແປ້ງນົວໃສ່ແບບນີ້ ແລ້ວກໍຕຳ ເອົາໃບຜັກບົ່ວ ບໍ່ແມ່ນໃບຜັກບົ່ວ ຄືໃບຜັກທຽມເດີທຸກຄົນ. ນີ້ ເອົາໃບຜັກທຽມໃສ່ ແລ້ວກໍຕຳ ຕຳ ຕຳເຂົ້າໄປໃຫ້ມັນແຫຼກເລີຍ. ສຳລັບການຕຳແຈ່ວຂອງຈອຍກໍຄືຈະປະມານນີ້. ຫຼັງຈາກຕຳໄປໃຫ້ມັນແຫຼກແລ້ວ ຕໍ່ມາກໍຄືປອກໝາກກອກໃສ່. ໝາກກອກຢູ່ບ້ານຈອຍບາງຄົນເຂົາເຈົ້າຕຳແບບງ່າຍໆທຸກຄົນ, ເຂົາເຈົ້າຈະເອົາໃສ່ທັງກາບມັນເລີຍ, ໃສ່ທັງກາບມັນ ກໍຊິເຮັດໃຫ້ແຈ່ວເຮົາດຳ ເນື່ອງຈາກວ່າເຮົາບໍ່ໄດ້ປອກກາບມັນອອກ ມັນເປື້ອນອີ່ຫຍັງປະມານນີ້ນະ. ມັນມີຂີ້ເຖົ່າ. ສຳລັບຈອຍທີ່ເອົາກາບມັນອອກນຳ ແລ້ວກໍໃສ່ໃນຄົກ ແລ້ວກໍຕຳໃສ່ໝາກເຜັດ ແລ້ວຕໍ່ມາກໍຄືແກ່ນມັນກໍອອກເດີ ໝາກກອກ ເພື່ອເວລາເຮົາຈ້ຳມັນຈະບໍ່ກະເດັນອອກຈາກຖ້ວຍ. ໄວ້ຈ້ຳ ບາງຄົນຊິວ່າມັນໄຂ່ຈ້ຳມັນແຮງ ຜູ້ຊາຍກະເດັນອອກຈາກຖ້ວຍເດ້. ຕໍ່ມາກໍຄືຕັກໃສ່ອັນຜັກກາດໃສ່ໃນຖ້ວຍກິນເລີຍທຸກຄົນ. ເຮັດແກງຜັກກໍຄືງ່າຍໆແບບນີ້ເດີ. ຈອຍເຄີຍໄປກິນຢູ່ແກງຜັກຢູ່ໃນເມືອງ ຈອຍເລີຍເອົາມາລອງແກງເບິ່ງ ຄືມັນຄືບໍ່ແຊບວ່າທຸກຄົນ ມັນຄືບໍ່ອາຍຮອດຜັກ ແຕ່ວ່າຜັກບ້ານຈອຍມັນຈະມີລົດຊາດຫວານໆໜ້ອຍໜຶ່ງ ແລ້ວກໍຫອມແຮງເລີຍເດີ ຜັກທີ່ເຮົາແກງກິນແບບຫວານໆ. ເຂົ້າ ຫຼາຍຄົນກໍສົງໄສເປັນຫຍັງເຂົ້າຄືເຫຼືອງ ກໍຄືຈອຍເອົາມາໜຶ້ງໃສ່ໝາກເຂົ້າເດີ ຈອຍເອົາໝາກເຂົ້າມາໜຶ້ງໃສ່ເຂົ້າ ມັນກໍເລີຍເປັນສີເຫຼືອງຄືໄຂ່ເລີຍ ເຂົ້າຄືງາມເລີຍເດ້ ໜຶ້ງໃສ່ໝາກເຂົ້າ. ອັນນີ້ກໍຄືສຳລັບການເຮັດແນວກິນກໍບໍ່ໄດ້ຍາກອີ່ຫຍັງເລີຍທຸກຄົນ ເຮັດເອງກິນເອງ ເຮົາມັກແນວໃດກໍເຮັດກິນແນວນັ້ນ. ແລ້ວຄລິບໂຕນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີ. ຜູ້ໃດມັກຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ ເພື່ອເປັນຄລິບໃໝ່. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າແລ້ວກໍໄປ ບາຍບາຍ.